ສຳບາຍດີພີ່ນ້ອງ ສຳບາຍດີ FC ທຸກຄົນທຸກທ່ານ. ພໍ້ກັນຍາມເດິກໆເດີ້ ຍາມເຊົ້າ. ແມ່ນບໍ່? ແມ່ນອັນນີ້ ອັນນີ້ ລູກສາວກັບລູກໃພ້ຊິໄປທຳງານແລ້ວພີ່ນ້ອງ. ແມ່ນອັນນີ້ ມາສົ່ງລູກຊາຍກັບລູກໃພ້ໄປທຳງານແລ້ວພີ່ນ້ອງ. ແລ້ວໝູ່ເພິ່ນມາຮັບເອົາ ແມ່ນບໍ່? ໄປແບບໃດ? ໃຫ້ຂ້ອຍກັບບໍ່? ກັບແລ້ວຂ້ອຍ. ປ້າ ເຮືອເຂົາເຈົ້າຫາມອງໃສ່ມອງ. ໄປສູ້ງານອີກແລ້ວພີ່ນ້ອງ ລູກຊາຍກັບລູກໃພ້ ຊີວິດຕ້ອງສູ້ ດີ້ນລົນຫາເງິນເພື່ອຄອບຄົວເນາະ. ຍັງລໍໝູ່ຢູ່. ຫື? ຄືໃຫ້ເຂົາຖ້າ. ໄປສູ່ທາງຖ້າແນວນີ້ລະ ດົນໆ ເປັນຊົ່ວໂມງ. ຢູ່ໃສ? ໄປຫວ່າງສູ່ທາງໄປລາວ ສອງຄົນ. ກັບເມືອແລ້ວພີ່ນ້ອງ ບາດນີ້ສົ່ງລູກຊາຍຂຶ້ນລົງເຮືອແລ້ວ ໄປສູ້ງານແລ້ວ ລູກຊາຍກັບລູກໃພ້ ກັບເມືອບ້ານ. ເສັ້ນທາງເຮົາລົງມານີ້ ເສັ້ນທາງເສັ້ນນີ້ທີ່ເຂົາປຸ້ນກັນເດີພີ່ນ້ອງ ເພາະມັນບໍ່ມີທາງໄປທາງນັ້ນ ມັນຕ້ອງຜ່ານເສັ້ນນີ້. ແຕ່ວ່າບ່ອນເຂົາປຸ້ນກັນຊິຢູ່ນອກບ້ານພຸ້ນ ປຸ້ນເອົາລົດ ແຕ່ວ່າບໍ່ໄດ້ລົດດອກ. ໄປທຳງານ ຫາເກັບເງິນເນາະພີ່ນ້ອງ ເພື່ອອະນາຄົດຂອງອັນລູກເອງນັ້ນແຫຼະ. ເຖົ້າມາແລ້ວຫາຍາກເດ້ເງິນ ເຮົາຕ້ອງຫາເກັບໄປແຕ່ນ້ອຍໆໄປເດ້ ແຕ່ຍັງນ້ອຍພຸ້ນລະ. ອອກມາຕັ້ງແຕ່ຕີ 4 6 ໂມງກວ່າແລ້ວ. ກັບເມືອກໍຊິເຂົ້າເຮືອນບຸນເຂົາເຈົ້າພຸ້ນລະພີ່ນ້ອງ ບຸນແຈກເຂົ້ານຳແມ່ເຖົ້າໂຍດພຸ້ນລະ ເພາະວ່າມື້ວານນີ້ກໍໄປຊອຍເນື້ອຈົນເດິກເຕີບພີ່ນ້ອງ ຈັ່ງໄດ້ແລ້ວ ມາຊອຍວຽກເຂົາເຈົ້າ ເຂົາເຈົ້າມາແຜ່ເດ້ ມາຫາບ້ານເຮົານະ ຊິແນວນີ້ເນາະ ໄປບອກກັນມາຊອຍວຽກ ຊອຍວຽກຊອຍງານ ຕ້ອງຫຼາຍຄົນເດ້ພີ່ນ້ອງ ອ້າຍລ້ຽງ ເອື້ອຍລ້ຽງ. ລົ້ມງົວສອງໂຕມື້ວານນະພີ່ນ້ອງ ຢູ່ງານບຸນກັນ. ທາງລັດ ທາງລັດເມືອງນາໂມງ ໂຕນີ້ທາງເສັ້ນໃຫຍ່ ທາງແດງເດີພີ່ນ້ອງ. ເສັ້ນທາງນີ້ກໍປະມານ 10 ນີ້ແຫຼະ ປະມານ 10 ກິໂລ ຊິຮອດບ້ານນາໂມງ. ເປັນບ້ານເປັນເຮືອນໝົດແລ້ວ.